ຜູ້ສີສັກລະ ມີສ່ຳດຽວນີ້ ນາງຍັງໄປແມ່. ມີມາກິນເຂົ້າມື້ນີ້ກໍພ້ອມອັນນັ້ນ ມີແຕ່ບັກສຳລີແຫຼະ ຜີບໍ່ເຂົ້າເມືອງ ຈຸມພວກນັ້ນມັນສ່ຳກັນນະ ເທົ່ານັ້ນຕົວະ ອັນນັ້ນກໍລູກຕູ້ພັດ ອັນນີ້ກໍລູກຕູ້ຮັດ ອັນນັ້ນກໍລູກຕູ້ບູ ຕູ້ບູນີ້ແມ່ນ ເອີ ລູກຕູ້ບູ. ຕູ້ບູ ມີແຕ່ລູກຕູ້ບູໝົດ. ລູກຕູ້ບູ ກໍຕູ້ບູນະ. ດຽວນີ້ນີ້ ອັນນີ້ກໍລູກອາຊ້ອຍ ມີແຕ່ລູກຕູ້ຄຳບໍ່ຢູ່. ຈັ່ງຊັ້ນ ພີ່ເຈກກໍມານີ້ແລ້ວນີ້ເນາະ ມາເວົ້າ. ດຽວນີ້ນີ້ ພີ່ຕຸ້ຍນີ້ມານີ້ ມາອາຊ້ອຍວ່າຈະມີເງິນ ບັດຕົວຈິງມັນມີແຕ່ຕົວເລກ. ເຫັນບໍ່ ຕົວເລກ. ຄັນຕົວເລກນີ້ ບັດລາວເສຍມາແລ້ວນີ້ ມັນປະຕິເສດເດ້ ຄົນນະ. ແຕ່ວ່າຄັນປະຕິເສດ ມັນກໍບໍ່ ມັນຍັງເປັນອັນນັ້ນ ມັນໜ້ອຍແລ້ວນະ. ເພາະເງິນຢູ່ຕ່າງປະເທດນີ້ ບັດນີ້ອີກ ບັດນີ້ຕູ້ຄຳເມົາອັນນັ້ນ ມັນບໍ່ແມ່ນອາຊ້ອຍ ບັດນີ້ຫາກ ຊາບວ່າຫາກບໍ່ໄດ້ລາຍເຊັນແມ່ນບໍ່? ຍັງບໍ່ທັນໄດ້. ນີ້ ອາຊ້ອຍຍັງບໍ່ໄດ້ເຊັນ ໂຕບໍ່ໄດ້ຊິຕິເຊັນແລ້ວບໍ່ມີ ຂອງຝຣັ່ງກໍເລີຍສັ່ງຊະລະ. ຕິດກັບລາຍເຊັນກໍໄດ້ ຊິຕິເຊັນກໍໄດ້. ຄັນເປັນແນວນັ້ນ ເງິນກໍໄປຝາກບ້ານ ຝາກບ່ອນນີ້ ບາດມັນຕາຍແລ້ວ ແລ້ວມັນກໍ ເຂົາກໍວ່າບໍ່ຈັກແລ້ວບາດນີ້. ມັນບໍ່ຈັກ. ແຕ່ກີ້ກໍວ່າເພິ່ນມີເງິນນັ້ນນະ ມີຢູ່ເງິນ ມັນມີແຕ່ໜີ້ຕິບາດນີ້. ບາດນີ້ລູກກໍລູກສອງຄົນ ລູກສອງຄົນມັນກໍ ມັນຄືອີ່ຕຸ້ຍນີ້ ຊາບວ່າບໍ່ໄດ້ຢູ່ນຳແມ່ແມ່ນບໍ່? ແມ່ນບໍ່? ໂດຍ ເພິ່ນບໍ່ໄດ້ຢູ່ນຳແມ່ ເພິ່ນບັດຢູ່ນຳຕັ້ງແຕ່ອີ່ນັ້ນ ເວລາແມ່ເຈັບຫັ້ນກໍຖືວ່າບໍ່ເຮັດຫຍັງນຳແມ່ນບໍ່? ບໍ່. ເປັນແນວນັ້ນແຫຼະ ອີ່ນີ້ບໍ່ໄດ້ຫຍັງ ອັນມັນຍັງ ດຽວນີ້ໄປດາວລົດເຂົາ ມາດາວລົດເຂົາ ເຂົາຊິໄໝເດ້ ມັນບໍ່ແມ່ນຊິໃຊ້. ຄັນບໍ່ມີໃຊ້ລະມາ ຄັນມາລະ ດຽວນີ້ຍັງວ່າມາເວົ້າກັນເບິ່ງວ່າ ດຽວນີ້ນີ້ ຂອງມູນຂອງອາຊ້ອຍນະ ພູດຂອງອາຊ້ອຍນະ ອີເກກໍຊິຮູ້ຄືກັນແຫຼະເນາະ ຂອງອາຊ້ອຍຫັ້ນກະ ຕູ້ຮັດຫັ້ນ ຄັນບັກມູນຢູ່ກໍຢ່າງນັ້ນດອກ ບັກມູນບໍ່ຢູ່ ຕູ້ຮັດຫັ້ນວ່າ ສຳລັບຂອງອາຊ້ອຍຫັ້ນ ຂ້ອຍຊິຮັກສາ ສຳລັບໂຕໃນບ້ານຫັ້ນກັບໂຕທາງໜ້າຫຼັກ 8 ຫັ້ນ ເພາະວ່າກັນນີ້ ແຕ່ວ່າທາງໜ້າໃຫ້ໄດ້ໝົດສູ່ຄົນ ຢາກໄປໄດ້ໝົດສູ່ຄົນແມ່ນບໍ່ ທາງໜ້ານະ ຢາກໄປໄດ້ໝົດສູ່ຄົນແມ່ນບໍ່? ມີແຕ່ຕູ້ຮັດຫັ້ນວ່າເພິ່ນຢາກໄດ້ ວ່າເພິ່ນນັ້ນ ວ່າລຸງຊິດນັ້ນໄປຂອບໄປຂາຍ ມັນແມ່ນແລ້ວ ແຕ່ວ່າປູແລ້ວລຸງຊິດກະຫຼຸດ ວ່າ ເອົາ ເຈົ້າຢາກໄດ້ກະເອົາ ແຕ່ວ່າເຈົ້າຢູ່ນຳແມ່ກະເອົາ ກະໄດ້ຫຼາຍກວ່າໝູ່. ບາດນີ້ນີ້ ເພິ່ນລະວ່າ ດິນຂອງສາວຊ້ອຍ ຂ້ອຍຊິຮັກສາ ແມ່ນບໍ່? ມຶງກໍຈື່ຕິ. ບາດນີ້ ຄັນເຮົາບໍ່ເວົ້າກັນໄວ້ ບາດນີ້ ບັນຫາມັນນັ້ນ ມັນຢູ່ບ່ອນໃດ ບ່ອນວ່າ ຄັນເຮົາບໍ່ຟ້າວຕົກລົງກັນຫັ້ນ ເຮົາຊິບໍ່ໄດ້ຂຶ້ນທະບຽນ. ຄັນບໍ່ຂຶ້ນທະບຽນນີ້ ເວລານັ້ນຄັນເສຍເງິນແມ່ນບໍ່ໂນ່? ຂຶ້ນທະບຽນເສຍຫຼາຍເດ້ແມ່ນບໍ່? ຄ່າພາສີນະ. ບໍ່ຄືແຕ່ກີ້ ແຕ່ກີ້ເຮົາບໍ່ໄດ້ເສຍນີ້ ມີແຕ່ເພິ່ນໃຫ້ເສຍແຕ່ຄ່າເຈ້ຍຊື່ໆ. ຈຶ່ງຊັ້ນກໍຍັງມາຕົກລົງກັນວ່າ ເອົາ ຖືວ່າລາວຜູ້ໃຫຍ່ຫັ້ນແຫຼະ. ສຳລັບໃນຄອບຄົວກໍແມ່ນຕູ້ຮັດລາວເປັນຜູ້ໃຫຍ່. ພໍ່ມຶງເດກໍບໍ່ໄດ້ມາດອກ ມີແຕ່ການລົມ ນ້າສາວໂຕໜຶ່ງກໍບໍ່ໄດ້ມາ ກໍບໍ່ໄດ້ມາເວົ້ານຳດອກ ມີແຕ່ບັກໝູນ ລູກປ້າປູ ແລ້ວກໍຕູ້ຫັດ ມາເວົ້າກັນ ແລະນີ້ນີ້ຖືວ່າ ອັນນັ້ນ ມູນມັງສັງຂະຫຍາ ດິນດອນຕອນຫຍ້າຂອງແມ່ຕູ້ບູກັບພໍ່ຕູ້ບູນີ້ ຕ້ອງໄດ້ປັນກັນໝົດທຸກຄົນ ແຕ່ວ່າອັນມື້ລາງແມ່ຕູ້ເສຍນີ້ປັນກັນແລ້ວ ຕ່າງຫາກແລ້ວນະ ໂອ້ ຂັນຄັນບວຍນັ້ນມັນປັນກັນໝົດແລ້ວ ຜູ້ໃດກໍໄດ້ໝົດທຸກຄົນແລ້ວ ຍັງແຕ່ດິນນີ້ ກໍຍັງແຕ່ດິນນີ້ ດິນບ້ານ ຕອນຕູ້ຫັດຢູ່ກໍເປັນຂອງຕູ້ຫັດ ຕອນຂອງປ້າຄຳກໍເປັນຂອງປ້າຄຳ ຂອງອາແພງຢູ່ກໍເປັນຂອງອາແພງ ອັນນີ້ລະ ພວກເຖົ້າໝູນ ເຖົ້າຫຍັງ ລູກຕູ້ປູນີ້ແຫຼະ ກັບສຳລີ ຕອນນັ້ນກໍຖາມວ່າ ເອົາ ຕູ້ຫັດມັນໄດ້ຫຼາຍ ຫຼາຍກໍຢ່າລາວຊະ ບໍ່ມີຜູ້ໃດປຸກນຳລາວ ຕູ້ຄຳກັບອັນນ່າ ອາແພງກັນຢູ່ນຳກັນ ກໍເລີຍແບ່ງກັນເອົາເລີຍ ບ້ານນັ້ນແຫຼະ ມັນປັນກັນຄັກ ເວົ້າເລື່ອງບ້ານເດ້ ໃນບ້ານຫັ້ນກັບເຮືອນຫັ້ນ ເປັນຂອງອາຊ້ອຍ ອາຊ້ອຍມັນກໍເຫັນດີອາຊ້ອຍແລ້ວ ເບິດທຸກຄົນລະ ຕູ້ຫັດກໍເຫັນດີອາຊ້ອຍ ອັນນີ້ເຮົາຍັງມີນາ ແຕ່ວ່າໜຶ່ງ ລະແມ່ນວ່າເຮົາມີດິນຢູ່ສີບຸນເຮືອງຫັ້ນ ດິນສີບຸນເຮືອງນັ້ນປັນສາມພູດບໍ ມີຂອງຕູ້ພັດ ອັນນ່າຂອງ ມີຂອງເຮົາກັບຂອງອັນຕູ້ປູ ຕູ້ປູສາມອັນ ເພາະດິນຕົວນັ້ນຢູ່ອັນນັ້ນນະ ດິນເຊັ່ນນັ້ນ ບາດນີ້ ນອກຈາກມາເວົ້າເລື່ອງດິນນາ ບາດນີ້ດິນນາ ກັນລະວ່າໃຫ້ມັນໄດ້ໝົດທຸກຄົນທາງໜ້ານະ ທາງໜ້ານະ ຖືວ່າກໍໄດ້ໝົດທຸກຄົນ ແຕ່ວ່າອັນເນື້ອທີ່ ຫຼືຄວາມກວ້າງຄວາມຍາວຫັ້ນ ແປວ່າ ອັນນ່າ ຂອງຕູ້ພັດຫັ້ນເບື້ອງສົ້ນນັ້ນ ກໍຖືວ່າໄດ້ ຜູ້ຢູ່ທາງກາງແປວ່າໄດ້ຕໍ່ທັດແຫຼະ ໃນເຮົານີ້ໄດ້ຕໍ່ທັດໝົດ ເຮົານີ້ໄດ້ 4 ແມັດ ຫຼື 4 ແມັດ 4 ແມັດເທົ່ານັ້ນເນາະ ເວົ້າໃຫ້ຟັງເດີ ເຈ້ ຟັງຄັກເດີ ແລ້ວຈັ່ງຊັ້ນຫັ້ນ ກໍຢ່າແຫຼະ ເພາະວ່າເຮົາຊິໄປປັນຄືຈັ່ງເງິນນີ້ມັນປັນກັນບໍ່ໄດ້ເດ້ ຈັ່ງຊັ້ນເນາະ ບາດນີ້ດິນນາຕົວນັ້ນຫັ້ນ ຟາກແຖວເບື້ອງໃຕ້ຫັ້ນ ມັນກໍມີຂອງຄຳນີ້ແດ່ ຂອງປ້າພັດແດ່ ຂອງໃຜອີກແດ່ ມີສາມພູດຢູ່ຂ້າງຫຼັງເນາະ ມີຂອງເຮົາກັບຂອງສຳລີ ສຳລີ ປ້າປູແດ່ ບາດນີ້ເບື້ອງເໜືອ ໂຕຂ້ອຍ ນາແຮ່ນະ ເນາະ ບາດນີ້ທາງເໜືອຫັ້ນ ລະແມ່ນຂອງເຮົາກັບຂອງປ້າຫັດເນາະ ແມ່ນຕົວະ ປ້າຫັດເພິ່ນວ່າເພິ່ນ ຂ້ອຍຊິເອົາຕໍ່ທາງ ເຈົ້າຢາກເອົາຕໍ່ທາງ ເຈົ້າກໍເອົາ ຂ້ອຍຊິເອົາທາງຫຼັງ ເພາະວ່າກັນກໍບໍ່ຢາກເຈັບຫົວ ເວົ້າຊື່ໆເນາະ ເພາະກັນເປັນພະນັກງານລັດເດ້ ເຮັດຈັ່ງໃດເນາະ ກໍຄືພວກໂຕຮູ້ຫັ້ນແຫຼະ ຄັນກັນບໍ່ເປັນພະນັກງານທີ່ບໍ່ມີຄຸນສົມບັດນີ້ ເຂົາບໍ່ໃຫ້ຢູ່ຮອດດຽວນີ້ແລ້ວ ອາຍຸນີ້ກໍກາຍແລ້ວ 75 ປີແລ້ວດຽວນີ້ ເຂົາໃຫ້ຢູ່ຕັ້ງແຕ່ 65 ປີສູງສຸດ ນີ້ມັນ 75 ແລ້ວເນາະ ຈັ່ງຊັ້ນແຫຼະ ຍ້ອນມີຄຸນສົມບັດພໍແຫຼະ ຈັ່ງຄ່ອຍໄດ້ ຊັ້ນຕົວະບໍ່ໂນ່ເນາະ ຖືວ່າພະນັກງານອາວຸໂສແລ້ວ ຈັ່ງຊັ້ນຫັ້ນກໍປັນກັນຈັ່ງຊັ້ນແລ້ວ ຄັນບ່ອນອື່ນບໍ່ໄດ້ປັນແຫຼະ ເພາະວ່າມັນໝົດເນາະ ຍັງແຕ່ນາໜອງເງິນນັ້ນບໍ່ໄດ້ປັນ ແຕ່ວ່ານາໜອງເງິນນັ້ນ ຖືວ່າທາງເທິງຫັ້ນ ລະແມ່ນວ່າ ຈາກຫົນທາງເຂົ້າໄປ ເບື້ອງເທິງນັ້ນລະແບ່ງເປັນ ປັນກັນສອງພູດ ຕູ້ຫັດເອົາເບື້ອງໜຶ່ງ ເບື້ອງຕິດກັບອັນນ່າ ຜີປ່າຊ້າຫວຽດຫັ້ນ ກັນລະເອົາຕົວເບື້ອງອັນນ່າ ຕິດກັບອັນເດີ່ນບິນຫັ້ນ ອັນນັ້ນເນາະ. ຈັ່ງຊັ້ນແປວ່ານາໜອງເງິນຍັງຢູ່ ເປັນຂອງລວມຢູ່ເດ້ເນາະ ໃຫ້ເຂົ້າໃຈແນວນັ້ນ. ຢ່າງເຊັ່ນຫັ້ນ ຢູ່ທາງໜ້າມີດິນໝົດທຸກຄົນ ທຳອິດລະແມ່ນຂອງຕູ້ຫັດ ອອກຈາກຮ່ອງນ້ຳມານະ ນາຫຼັກ 8 ຫັ້ນເດ້ ຂອງຕູ້ຫັດລະແມ່ນຂອງ ສາວຊ້ອຍ ຂອງສາວຊ້ອຍ ແລ້ວຈັ່ງແມ່ນຂອງກັນ ແລ້ວຈັ່ງແມ່ນຂອງອາວແພງ ແລ້ວຈັ່ງແມ່ນຂອງ ອັນນ່າ ປ້າຄຳ ຕໍ່ມາແລ້ວກໍຂອງອີ່ຄຳ ຕໍ່ມາແລ້ວຂອງຄົນນີ້ເນາະ ໃຫ້ເຂົ້າໃຈຈັ່ງຊັ້ນແຫຼະ. ຂອງຈຸນີ້ຢູ່ສຸດ. ຕໍ່ມາແມ່ນຂອງອັນບັກສຳລີ ບັກສຳລີ ແມ່ນລະ ສຳລີແລ້ວມັນ ຕໍ່ມານະ ແລ້ວ ແມ່ປ້າພັດຢູ່ຊ້າຍ ປ້າພັດ ຢູ່ສຸດເລີຍ ສຸດ ແປວ່າຢູ່ ແສງນະ. ໝາຍຄວາມວ່າຜູ້ຢູ່ຕາມຊາຍແດນນັ້ນ ມັນຂອງປ້າພັດ ມັນຖືວ່າໄດ້ຫຼາຍກວ່າໝູ່ຊະ ແລ້ວຜູ້ຢູ່ເບື້ອງຕໍ່ຫ້ອງນ້ຳກໍແມ່ນຂອງປ້າຮັດ ຖືວ່າຫຼາຍກວ່າໝູ່ແຫຼະ. ຜູ້ຢູ່ໃນຫັ້ນແປວ່າຕໍ່ທັດ 4 ແມັດເບິດ ເພາະວ່ານີ້ມັນປັນກັນ ມັນພໍກັນ ມັນຍາກເດ້ ກາຍ 4 ແມັດກໍຊິເອົາໄປເຮັດຫຍັງ? ແມ່ນຫ້ອງແຖວເດ້ ເຫັນບໍ່? ຈັ່ງຊັ້ນເຫຼືອແລ້ວແມ່ນຕູ້ຮັດໝົດແລ້ວກໍແລ້ວເນາະ ໄດ້ 4 ແມັດໝົດແຫຼະ ກັບເບື້ອງຕູ້ພັດຫັ້ນເນາະ ມັນບໍ່ທໍ່ກັນຈັກເທື່ອ. ຈັ່ງຊັ້ນຫັ້ນ ແລ້ວເວົ້າມື້ນີ້ນີ້ ລະດິນຂອງອັນນ່າ ຂອງອາຊ້ອຍຫັ້ນ ລະແມ່ນຕູ້ຮັດຜູ້ຮັກສາ ເພິ່ນວ່າໃຫ້ໃສ່ຊື່ຂ້ອຍ ໃສ່ຊື່ກໍໃສ່ຊື່ ແຕ່ວ່າຫັ້ນ ເຈົ້າຕ້ອງບອກລູກບອກເຕົ້າເຈົ້າໃດ ເຈົ້າບອກແລ້ວບໍ? ຈັກລາວບອກຫຼືບໍ່ບອກ ບໍ່ຈັກແລ້ວ. ຫາກແຕ່ວ່າຫັ້ນ ດິນນັ້ນມັນຢູ່ໃນຫັ້ນແຫຼະ ແມ່ນຂອງອາຊ້ອຍ ໂຕກໍຊິຮູ້ເນາະ. ເມື່ອເປັນແນວນັ້ນຫັ້ນ ແລ້ວເບື້ອງອີ່ຕຸ້ຍນີ້ ມັນເປັນຫຍັງຈັ່ງມາ? ຍ້ອນມັນບໍ່ມີເງິນຊິໄປເຊັ່ງລົດເຂົາ ໄປດາວລົດ ຄັນບໍ່ຊັ້ນເຂົາຊິໄໝ ມັນກໍຈະໄດ້ເງິນເມືອ. ດຽວນີ້ ຄັນຢາກໄດ້ເງິນເມືອນີ້ ຈັ່ງວ່າໄດ້ເອີ້ນອີ່ເຈ້ນີ້ມາ. ບາດດຽວນີ້ຊິເຮັດຈັ່ງໃດ ສຳລັບດິນຂອງອາຊ້ອຍນັ້ນກ່ອນ ເວົ້າເບິ່ງຕົງນັ້ນຊະກ່ອນ. ລາຄາເຂົາຂາຍເທົ່າໃດ? ເຂົາຊື້ເທົ່າໃດ? ຖາມເບິ່ງດູ ໂນ ຖາມເບິ່ງດູ ໂຕເປັນນາຍບ້ານ ຮູ້ຈັກລາຄົມລາຄາ. ແຕ່ວ່າແນວນັ້ນ ເວົ້າແນວນີ້ນີ້ກໍໃຫ້ ອັນນ່າ ເຈ້ຈະຕ້ອງຮັບຮູ້ວ່າແມ່ນດິນຂອງອາຊ້ອຍເດ້ ບໍ່ແມ່ນດິນຂອງແມ່ມຶງເດ້ ນັ້ນເດີ. ແລ້ວມຶງຮັບຮູ້ຕິວ່າແມ່ນດິນຂອງອາຊ້ອຍ? ເມື່ອລາວອີ່ແມ່ຫຍັງເນາະ ເວົ້າໃນບ້ານກ່ອນເນາະ ອີ່ແມ່ບອກໄປຢູ່ ອີ່ແມ່ບອກໄປຢູ່ ອັນ ຕອນເວົ້າກັນ ອີ່ແມ່ຕົກລົງກັນເນາະ ເຮົາໄປຢູ່ພຸ້ນເນາະ ເຮົາໄປຢູ່ພຸ້ນ ອັນ ມີວ່າໄປຊື້ອີ່ແມ່ໄປຢູ່ໂລດ ໄປຢູ່ໂລດ ແມ່ຢູ່ ໄປຢູ່ພຸ້ນເລີຍ ເຂົາບອກຊີ້ ເຂົາກໍຈຶ່ງໄປແຕ່ງຫຍັງເນາະ. ແລ້ວໂຕວ່າດິນໂຕໜອງຫັ້ນ ໂຕໜອງລາວກໍວ່າມີຂອງນຳກັນຫັ້ນແຫຼະ ລາວວ່າຊິຢູ່ນຳກັນຫັ້ນແຫຼະ. ຄັນສົມມຸດວ່າລາວບໍ່ເອົາເງິນຄືຈະຂາຍເນາະ ສົມມຸດວ່າຄືຊິຢາກຂາຍນະ ເຮົາກໍຊິ ສົມມຸດເຮົາມີເງິນ ເຮົາກໍຊິ ອັນນັ້ນ ແບບທີ່ວ່າຊິຊອກເງິນຊີ້ຊະ ບໍ່ແມ່ນວ່າຊິເອົາ ຄັນມັນຊິຂາຍໂຕນີ້ອອກໄປ ແລ້ວໂຕເຮົາລະໃຜຊິມາຊື້ ມັນໜ້ອຍໆ ມັນຕິດແຄມເປັນດິນສວຍຂອງອີ່ແມ່ຢູ່ແຄມນັ້ນ ໜອງຫັ້ນ ຢູ່ແຄມຫັ້ນ ມັນຕ້ອງໄດ້ຂາຍໝົດ. ຄັນຂາຍແຕ່ໝົດກໍໃຜຊິມາຊື້ ຄັນຂາຍໂຕນີ້ອອກໄປລະ ມັນຕ້ອງໄດ້ຂາຍໝົດ ຂາຍ ມັນຂາຍກໍຕ້ອງໄດ້ຂາຍໂຕເລັກພຸ້ນເດ້ ໄປຖາມ ເຮັດໃດເຂົາຊິບໍ່ຊື້ ໃຜກໍຊື້ນະ ດິນສວຍ ມັນສວຍ ມັນເປັນດິນສວຍ ມັນຂາຍ ບໍ່ເວົ້ານະ ເຕະ ບໍ່ເວົ້າຊະ ຄັນໂຕຮັບຮູ້ວ່າດິນນັ້ນມັນດິນຂອງອາຊ້ອຍແລ້ວ ເຮັດຈັ່ງໃດ ຄັນໂຕຈະໄດ້ໂຕກໍຊື້ເອົາ. ຕ້ອງເຂົ້າໃຈແນວນັ້ນຊັ້ນຕົວະ. ເອົາ ໂນ ເວົ້າ ໂນ ເອົາ ຄວາມໝາຍບໍ່ແມ່ນອັນ ເວົ້າເລື່ອງໂຕໜອງຫັ້ນເນາະ. ຄວາມໝາຍວ່າໂຕທາງນອກຫັ້ນນະເຈ້ ທາງນອກ ທາງ ແຕ່ຫ້ອງມານີ້ ຕິດຫ້ອງຫັ້ນນະ ໂຕນາຫຼັກ 8 ນີ້ ນາຫຼັກ 8 ພີ້ໃດ ໂຕເຂົາເຊົ່າອັນຂາຍອັນດອກໄມ້ນະ. ບໍ່ແມ່ນຂາຍໂລດ ຂາຍດອກໄມ້ ຂາຍດອກໄມ້. ດຽວນີ້ເຂົາຂາຍດອກໄມ້ແລ້ວດຽວນີ້. ຕອນນັ້ນດິນຈີ່ ນັ້ນດິນຈີ່. ແລ້ວບາດນີ້ຫັ້ນ ດຽວນີ້ນີ້ ອັນໜຶ່ງກໍແມ່ນດິນເຮືອນມຶງຢູ່ຊຸມື້ນີ້ກໍແມ່ນເຮືອນອາຊ້ອຍເດ້ ຕ້ອງເຂົ້າໃຈແນວນັ້ນ. ຄັນຈະຊິເນາະ ນ້າບ່າວເຮົາຂໍຕັດເນາະ. ເອົາ ທີ່ຈິງຈີ່ ເຮືອນນີ້ເບື້ອງຕົ້ນນີ້ເດີ ຊິສອນສູ່ຟັງ. ທີ່ຈິງຫັ້ນເປັນຊື່ເອື້ອຍ ບັດນີ້ຕູ້ຮັດລະບອກວ່າຈັ່ງຊີ້ ລະວ່າ ອັນ ອີ່ຄຳ ອັນເຮືອນນີ້ນະ ມຶງເປັນຜູ້ຢູ່ ຄັນວ່າຊິໃສ່ຊື່ຫຼານມັນກໍຊິບໍ່ສົມຄວນ. ແລກໆວ່າຊິໃສ່ສອງຊື່ ບັດນີ້ໂທຫາຕູ້ນີ້ລະບໍ່ຮັບ ໂທຫານ້າບ່າວ ແລ້ວແມ່ຕູ້ນີ້ລາວເວົ້າວ່າ ທີ່ຈິງຫັ້ນ ເວົ້າກັບຈຸນັ້ນ ລາວບອກວ່າ ແມ່ນີ້ໃຫ້ໃສ່ຊື່ແມ່ຊື່ໆ ແມ່ບໍ່ເອົານ້າສາວ ໃຫ້ຢູ່ ຄັນໃຫ້ຢູ່ ມາຢູ່ ຄັນສົມມຸດອີ່ເຈ້ມາຢູ່ນຳກັນ ເປັນເຮືອນ ແມ່ນເຮືອນສາວຊ້ອຍ ຄັນຖ້າແມ່ບໍ່ສັດບໍ່ຊື່ຫັ້ນນາ ແມ່ຊິໃຫ້ມີແນວເປັນໄປ ອັນນີ້ລາວເວົ້າແທ້ເຈ້ ອັນນີ້ນະ ບໍ່ຮູ້ ອັນນີ້ເອື້ອຍນີ້ ລາວກັບເອື້ອຍນີ້ນະ ແຕ່ວ່າລາວເວົ້າວ່ານີ້ ໃຫ້ຢູ່ຊື່ຊື່ໆໃດ໋ ບໍ່ແມ່ນຄວາມໝາຍວ່າ ບໍ່ແມ່ນວ່ານັ້ນ ກໍເວົ້າແລ້ວ ແຕ່ວ່າດ້ານທາງກົດໝາຍນັ້ນແມ່ນວ່າ ໂດຍ ເລື່ອງຄອບຄົວລະແມ່ນວ່າພູດຂອງອາຊ້ອຍຕົວນີ້ນະ ກໍຍັງວ່າເວົ້າສູ່ເພິ່ນຟັງນີ້ນະ ແຕ່ວ່າຕົວໄປຢູ່ກ່ອນ ແຕ່ກີ້ເພິ່ນໄປຢູ່ລະເຝົ້າກັນຢູ່ຫັ້ນເນາະ ຈັ່ງຊັ້ນຕົວເຈ້ມັນຕ້ອງຮັບຮູ້ວ່ານີ້ເຮືອນກັບຊຸມື້ນີ້ແມ່ນເຮືອນຂອງອາຊ້ອຍ ດິນຂອງອາຊ້ອຍ ແລະດິນຢູ່ຫັ້ນກໍແມ່ນຂອງອາຊ້ອຍອີກເນາະ ຈັ່ງຊັ້ນຫັ້ນ ຈັ່ງຊັ້ນຫັ້ນ ດຽວນີ້ນີ້ ອີນີ້ມາມັນກໍຢາກໄດ້ເງິນເມືອ ເພາະວ່າຫຍັງ ຄັນບໍ່ເມືອ ຄັນເມືອບໍ່ມີເງິນເມືອນີ້ ຕົວກໍຮູ້ຕົວ ຄົນຢູ່ຕ່າງປະເທດມາເຮັດການນັ້ນ ສຸດມັນແສນທຸກ ມັນທຸກແທ້ໃດ໋ ຄົນຢູ່ຕ່າງປະເທດນີ້ນະ ບໍ່ໄດ້ແມ່ນຄົນທີ່ມີເດ້ ຄັນຄົນມີໄດ້ປະລິນຍາບໍ ອັນນັ້ນຫັ້ນໃຄຢູ່ ຄືພວກຢູ່ເມືອງຝຣັ່ງຫັ້ນນະ ອັນພວກຢູ່ອາເມລິການີ້ແມ່ນກຳມະກອນໝົດແຫຼະ ອັນລຸ້ນເກົ່າຫັ້ນນະ ລຸ້ນລູກພວກນີ້ມັນຍັງຄ່ອຍມີລະດັບແດ່ ຈັ່ງຊັ້ນຫັ້ນມາເວົ້າວ່າຕ້ອງເຂົ້າໃຈວ່າ ອັນຊິແກ້ໄດ້ ຕັ້ງແຕ່ແກ້ແຕ່ບ່ອນຫັ້ນລະໄດ້ ດິນຕົວໜ້າທາງຫັ້ນແຫຼະ ຕົວເຮືອນນັ້ນກໍຕ້ອງໃຫ້ຮັບຮູ້ວ່າແມ່ນເຮືອນຂອງອາຊ້ອຍຢູ່ຄືເກົ່າເນາະ ມັນເປັນແນວນັ້ນ. ແລ້ວບາດນີ້ ຄັນວ່າພວກໂຕຊິເອົາ ບ້ານເມືອງເຂົາຂາຍເທົ່າໃດ ສົມມຸດເຂົາຂາຍ 100 ໜຶ່ງ ພວກໂຕຊື້ກໍຊິໄປ ໂອ້ ກໍບໍ່ໄດ້ເລີຍເວີຍ ໃຫ້ 60 ບໍ 70 ບໍ ກໍແລ້ວແຕ່ ໃຫ້ມັນເໝາະສົມຫັ້ນແຫຼະ. ຄືຈັ່ງຊີ້ເນາະ. ເອົາໄປ ບໍ່ຫາເອົາ ບໍ່ດອກ ສອງເທື່ອແລ້ວເດ້ ເມົານະ ໂອ້ ໃຜ ໂອ້ ນີ້ຄືວ່າຈັ່ງຊີ້ເນາະ ຈັ່ງຊີ້ ເຮົາກໍຄິດວ່າເນາະ ເອົາລະບຽບຂອງລັດເນາະ ຂອງເຮືອນ ອັນເຮືອນໃນບ້ານເນາະ ມັນຢູ່ໃນຂອບເຂດເນື້ອທີ່ເທົ່າໃດເນາະ ມາລົມກັນເນາະ ອັນຄັນວ່າພໍ່ເຈ້ລາວຊິເອົາ ນັ້ນບໍ່ຂາຍບໍ່ໄດ້ຫວາພໍ່ລຸງ? ອັນໃດ? ເຮືອນ ບໍ່ທັນຂາຍເຮືອນນະ ບໍ່ທັນເວົ້າເທື່ອນະ ເລື່ອງ ມັນບໍ່ເວົ້າຂາຍດຽວນີ້ ມີແຕ່ວ່າ ເຮືອນຂາຍ ເລື່ອງຂາຍມັນຂາຍໄດ້ ແຕ່ວ່າຜູ້ຊິຂາຍເຈົ້າໄດ້ຫັ້ນເນາະ ຕຸ້ຍເນາະ ມັນກໍຕໍ່ເມື່ອວ່າ ຜູ້ຢູ່ ຜູ້ຮັກສາ ຜູ້ຄຸ້ມຄອງ ອັນນີ້ລະບຽບຂອງເພິ່ນມີ ອັດຕາລັດມັນມີເທົ່ານີ້ ໂອເຄ ຊ່ອຍໃຫ້ເຈົ້າໄດ້ ສົມມຸດວ່າເນາະ ບັນຫາຕົວໜຶ່ງເນາະ ແຕ່ວ່າ ກໍໃຫ້ສົມມາພາຄວນ ອ້າຍນ້ອງເຮົາຊິໃຫ້ກັນເນາະ. ອ້າຍນ້ອງຂ້ອຍຮັກເຮືອນຫຼັງນີ້ ຂ້ອຍບໍ່ຢາກຂາຍ. ມັນກໍບໍ່ຂາຍແລ້ວ ເລື່ອງຂາຍນະ ບໍ່ໄດ້ເວົ້າເລື່ອງຂາຍ. ຟັງກ່ອນແມ່ ຟັງບໍ່ເວົ້າ ຟັງບໍ່ເວົ້າ ຟັງສາກ່ອນ. ຂ້ອຍວ່າຊິໃຫ້ເຈ້ນີ້ຮັກສານະ ສົມມຸດວ່າເນາະ ເຈ້ລາວມີເງິນໃຫ້ເຈົ້າ ສົມມຸດວ່າເນາະ ລະບຽບເພິ່ນໃຫ້ເຈົ້າໄດ້ເທົ່ານີ້ ເຈ້ນີ້ໃຫ້ ສົມມຸດວ່າຊ່ອຍເຈົ້າໄດ້ເທົ່ານີ້ ເວລານີ້ຫັ້ນນະ ໃຫ້ເວົ້າກັນແບບບໍ່ໃຫ້ຜິດກັນຫັ້ນນະ ກັນເວົ້າຈັ່ງຊັ້ນ ເພາະວ່າ ເຈ້ ສົມມຸດວ່າດຽວນີ້ ມູນຄ່າເງິນຕົວນີ້ເພິ່ນຕີລາຄາແລ້ວ ມູນຄ່າຂອງລັດຖະບານເຮົາຕີລາຄາໃຫ້ລະ ມັນມີຂອງເຂດນີ້ນະ ແຕ່ວ່າຄັນເຈົ້າວ່າ ເຈົ້າຊິຮຽກຮ້ອງໄປຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນນັ້ນ ມັນບໍ່ໄດ້ ດຽວນີ້ເນາະ ຄັນເວົ້າຈັ່ງຊັ້ນ ຕົວນາຄືກັນ ນານີ້ແນ່ນອນ ມັນກໍບໍ່ເອົາດອກເຈ້ນະ ມັນກໍຮັກສາໄວ້ພວກເຈົ້າຄືກັນ ເພາະວ່າແຕ່ຄອງເມືອງ ທາງໜ້າທາງເນາະ ຮອດແດນຕິດກັບອັນຂອງຕູ້ພໍ່ນີ້ ມັນກໍມີຂອບເຂດຂອງມັນແລ້ວ ກໍໄດ້ແບ່ງກັນແລ້ວ ເວລານັ້ນ ມັນກໍມີອັນບົດບັນທຶກການສືບມູນ ມື້ນັ້ນຢູ່ເຮືອນນີ້ແຫຼະ ມີເອກະສານ ມີ ມີໝົດທຸກຄົນ ມັນຍັງຢູ່ໃນກັນ. ເວົ້າ.